ກອງປະຊຸມໃຫຍ່ໜ່ວຍພັກທ່ອງທ່ຽວຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 20 ມີນາ 2025 ໂດຍພາຍໃຕ້ການເປັນປະທານຂອງສະຫາຍ ໄຊຄຳ ປັນຍານຸວົງ ເລຂາໜ່ວຍພັກທ່ອງທ່ຽວ. ເປັນກຽດເຂົ້າຮ່ວມຂອງສະຫາຍ ສົນທອງ ວິບູນກວ້າງ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະຊຸກຍູ້ກອງປະຊຸມຂັ້ນແຂວງ ແລະ ເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໜ່ວຍພັກທ່ອງທ່ຽວເປັນໜ່ວຍພັກໜຶ່ງຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ໃນ 3 ປີຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ, ຍົກສູງສະຕິລະວັງຕົວ, ຈຳແນກມິດສັດຕູໄດ້ຢ່າງຈະແຈ້ງ, ປະຕິບັດຕາມຫ້າຫຼັກການ, ສາມທິດນຳຂອງການກໍ່ສ້າງ ແລະ ປັບປຸງພັກຢ່າງເຂັ້ມງວດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຖືເອົາການດຳເນີນຊີວິດການເມືອງແຕ່ລະເດືອນເປັນການສຳຫຼວດກວດກາ, ຕິຊົມຕົນເອງ ແລະ ຕິຊົມເຊິ່ງກັນແລະກັນ, ຕີລາຄາຄຸນນະພາບ, ແບ່ງປະເພດສະມາຊິກພັກ, ໜ່ວຍພັກ, ສາມາດຢັ້ງຢືນຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 5 ປີຕິດຕໍ່ກັນ. ທາງດ້ານວິຊາສະເພາະກໍໄດ້ເຄື່ອນໄຫວຈັດປີທ່ອງທ່ຽວລາວ, ທ່ອງທ່ຽວແຂວງບໍລິຄຳໄຊ, ມີ 13 ກິດຈະກຳຫຼັກ, ໃນນີ້ກິດຈະກຳຂັ້ນສູນກາງ ໜຶ່ງ, ຂັ້ນແຂວງ ຫົກ ແລະ ເມືອງ ຫົກ, ເຊິ່ງສຳເລັດທັງໝົດ 13 ກິດຈະກຳ. ຈັດຝຶກອົບຮົມຄຸ້ມຄອງແຫຼ່ງທ່ອງທ່ຽວ, ອຳນວຍຄວາມສະດວກໃຫ້ນັກທ່ອງທ່ຽວ, ຄຸ້ມຄອງເຮືອນພັກ, ໂຮງແຮມ, ຮ້ານບັນເທີງ, ຮ້ານອາຫານ ແລະ ກິນດື່ມ ແລະ ວຽກງານອື່ນໆ. ກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມໄດ້ເປັນເອກະສັນເລືອກເອົາສະຫາຍ ຊາຍຄຳ ປັນຍານຸວົງ ເປັນເລຂາໜ່ວຍພັກ, ສະຫາຍ ບຸນຄຳ ພົມນຸອິນ ເປັນຮອງເລຂາ ແລະ ສະຫາຍ ປານີ ເທບສົມບັດ ເປັນຜູ້ກວດກາ.